ຍັງ ຈັກໜ້ອຍ ຈັກໜ້ອຍ. ໂອ້ຍ ປູນລະ. ຍາມເຊົ້າໆ ມື້ນີ້ພີ່ນ້ອງເອີຍ ຄືວ່າຕອນນີ້ກະກຳລັງຊິອອກໄປເຮັດທາງອອກແຮງງານໂລມໄດ໋ ບາດນີ້ພີ່ນ້ອງເອີຍ. ອອກແຮງງານໄປເຮັດທາງໄປເຮົາໄປໂຊນ ຍາມລະດູແກ່ເຂົ້ານະພີ່ນ້ອງ ທາງມັນຍາກ. ເລີກຝາກໄວ້ເບິ່ງນຳກັນ. ພວກເຮົາກຳລັງຍ່າງເດ້ພີ່ນ້ອງເອີຍ ກຳລັງຍ່າງເດີນທາງໄປ ເພາະວ່າອຸປະກອນນີ້ມີພ້າແລ້ວກະເສມ ເພາະວ່າເສມນີ້ເຮົາຈະໄປຂຸດຂີ້ດິນຖົມແບບມັນດອນມັນເລິກນັ້ນນະ. ກຳລັງຍ່າງພີ່ນ້ອງເອີຍ ບໍ່ທັນໄດ້ຮອດທາງແວ່ ດຽວນີ້ກຳລັງຍ່າງຕາມທາງຖະໜົນເສັ້ນໃຫຍ່. ທາງໂຕນີ້ນະ ເພາະວ່າມັນຕົງໄປບ້ານບອນ. ຮອດຕອນທີ່ລົງມືແລ້ວເດ້ພີ່ນ້ອງເອີຍ. ເພາະວ່າຄົນນີ້ຍັງບໍ່ທັນມາຄົບ ເພາະວ່າເຂົາຍ່ອຍ ແລ້ວກໍເຮັດໄປນຳ ເຮັດເປັນຂັ້ນຕອນ ຂັ້ນຕອນ ຂັ້ນຕອນໄປເລີຍນະພີ່ນ້ອງ. ໂອ້ ແຮງງານໂລມເດ້ມື້ນີ້ພີ່ນ້ອງເອີຍ. ຈັກລ່າງ ບໍ່ ເຮັດຊິເລີດກະດໍນະ. ຕັດໄປຫ້ວຍໜອງແດງ ຮອດບໍ່ຕັກລຶກ. ເວີຍ ໂອ້ ທີ່ກູບອກນີ້ມີແຕ່ແຫວ ມີແຕ່ແຫວ ຍ່ອງໄປເທີເຈແຕ່ແຫວ. ຊ້ຳຕະໂຂງບໍ່ ເຕະຕັດແຕ່ແຫວ ຕີນເຈົ້າແດງ. ຊິໄດ້ລະ ເປັນອັນ ຊິໄດ້ຖືກໝົດສົມເນາະ ມັນໄປຜູ້ດຽວຊ້ຳ. ແຕ່ວ່າຄົນນີ້ຂະຍ່ອຍມາແລ້ວພີ່ນ້ອງເອີຍ ເສັ້ນທາງໄປໄຮ່ໄປນາໂຕນີ້ນະ ເພາະລະດູແກ່ເຂົ້າເດ້. ເລີ່ມມາລະ ຂີ່ລົດຈັກ ຂີ່ລົດໄປເລີຍກໍມາ. ໂອ້ ແຮງງານໂລມພີ່ນ້ອງເອີຍ ລະດູແກ່ເຂົ້າ ເຮັດທາງແກ່ເຂົ້າ. ໄລຍະທາງເຮົາເຮັດອອກມາຈາກ ຫ່າງຈາກບ້ານນີ້ນະພີ່ນ້ອງເອີຍ ຄືວ່າປະມານ 5 ຫຼັກລະ ດຽວນີ້ກໍດີ ເພາະຍັງບໍ່ທັນໄດ້ເສັດ ຕອນການເຮົາເຮັດທາງນະ. ເປັນເລີກກໍຝາກຕິດຕາມໄປເບິ່ງນຳກັນອີກ ເພາະວ່າມັນທັນໄດ້ສຸດເສັ້ນທາງນະ ເສັ້ນທາງໄປໄຮ່ໄປນາ ລະດູນີ້ກໍແກ່ເຂົ້າ ຈຸດທີ່ໜັກກວ່າໝູ່ນັ້ນນະ. ນີ້ນະ ຄືວ່າທາງໂຕນີ້ນະ ມັນບໍ່ທັນໄດ້ແຫ້ງນະພີ່ນ້ອງ ເພາະວ່າໂຕນີ້ເຮົາຈະບໍ່ເຮັດມັນ ເພາະວ່າໃຫ້ມັນແຫ້ງ ເຮົາຈັ່ງມາປົວແປງໃໝ່ນະ. ໂດນເນາະ. ປີໜ້າເຂົາເຮັດໂຮມມາຮອດ. ຢ່າໄປ ເວົ້າຊື່ເຮີ້ຍ ເບິ່ງຂ້າງລະໂພດເດ້ ໄປໄດ້ ນີ້ເອົາມາເລີຍ ເຮົາລົງຄລິບໜຶ່ງ ຄົນຈັບສອງຄົນ ຄລິບໄປເລີຍ. ມັນເຮົາຫາກະລຸກມາກິນເຂົ້າກັນບໍ່ແຊບ. ທາງຕົວເຮົາເຮັດໂຕສຳເລັດແລ້ວເດີໂຕນີ້ ລະຍັງທາງຂຶ້ນຫຼັງນະພີ່ນ້ອງ. ຊິພັກຊິກ່ອນນະ ເຮັດທາງ ເຮົາຊິໄປກິນເຂົ້ານະບາດນີ້ນະ ເພາະວ່າທີມງານເຮົາກໍຫຼາຍຄົນນະ ໄປເຮັດກິນ ອັນກິນກໍຈັກຊິມີເທົ່າໃດແລ້ວ ເພາະວ່າຊິມີເປັດວະ ກຳລັງທະຍອຍມາບາດນີ້ພີ່ນ້ອງ ໄປພັກຜ່ອນກິນເຂົ້າກ່ອນ ມັນເທງລະ ຜູ້ຂີ່ລົດກໍມີ ຜູ້ຍ່າງເອົາກໍມີ ມານີ້ກໍໄປຈອດເຮັດ ເພາະວ່າລົດຈັກມັນໄປຍາກຕອນນີ້ນະ ເພາະວ່າເອົາລົດຈັກໄປພັກກິນເຂົ້າກ່ອນນະພີ່ນ້ອງ. ທະຍອຍໄປກິນເຂົ້າພີ່ນ້ອງເອີຍ ເພາະວ່າໝົດເຜັດເຂົ້າແຫ້ງ. ລົດໝົດນ້ຳມັນແລ້ວບໍ່ນີ້? ມາຮອດນີ້ກະຮອດສວນຢາງເຂົາເຈົ້າເດ້ພີ່ນ້ອງ. ໂອ້ ເນາະ ເຂົາຂີດເຕັມກະໂປະກະໂປະເລີຍນະ. ນີ້ຄືຄົນໝົດພິດເຂົ້າເລີຍ. ເຮົາຈະມາພັກກິນເຂົ້ານີ້ນະ. ໂຕນີ້ນີ້ເປັນສວນມັນ ວ່າເຖງເຂົານະຢູ່ເນາະ ກິນຂອງພວກເຮົາກໍດີ ບໍ່ມີເພິ່ນລະພີ່ນ້ອງ. ເປັດ ກຳລັງເຮັດ. ໂອ້ ເປັດ ມັນແຍກກັນພະແນກມາເຮັດກິນກໍມີເດ້. ນ້ຳຄຸນີ້ ຕອນນີ້ກໍເຮົາກຳລັງປາດເປັດເດ້ພີ່ນ້ອງເອີຍ ເພາະວ່າງ່າຍໂດຍແລ້ວດຽວນີ້ ເພາະວ່າມັນບໍ່ໄດ້ແຍກແຕກຕ່າງກັນມາເຮັດກິນ ເຮົາກໍມາເຮັດໂຄສາມັກຄີນຳກັນເລີຍ. ພີ່ນ້ອງຊົມວິວອີບັນຍາກາດເດີພີ່ນ້ອງ. ນີ້ຄືສວນມັນ ບໍ່ແມ່ນສວນມັນຂ້ອຍດອກ ສວນມັນເຂົາເຈົ້າ ເພາະວ່າເຮົາເຮັດທາງມານີ້ກະເຮັດທາງໄປໄຮ່ໄປນານະ ລະດູກ່ຽວເຂົ້າ ເຮົາກະມາພັກກິນເຂົ້າ ເຮັດກິນເຮັດຢູ່ແນວນີ້ນະ. ນີ້ຄືສວນມັນເຂົາເຈົ້າ ນັ່ງຖ້າກິນເຂົ້າພີ່ນ້ອງເອີຍ ເພາະວ່າເຮົາເມື່ອຍລະ ເຮັດທາງມາກະເຮົາກຳລັງນັ່ງ ມານັ່ງພັກຜ່ອນ ຖ້າເວລາເຮົາເຮັດກິນ. ວ່າເປັນນ້ອຍຄົນຍອງ ຊ່ຳນີ້ຢ່າເວົ້ານ້ອຍ ມີແຕ່ໝົດໂສດເລີຍຊ່ຳນີ້. ເປັນຜູ້ ເດົາ ຫາລາຍອອກກໍຍາກ ຫາຍາກຂອງເອີຍ. ຜັກຕົ້ມບໍ່ເຮີ້ຍ? ຕົ້ມເລີຍ. ພາກເນາະ ໝູເຮົາເນາະ ເປັນຍຸງ. ເອົາໄປເຂົາເຊື້ອນ້ຳຕົ້ມໂລດ. ເອົາເຂົາ ເອົາໝໍ້ໜຶ່ງໃດ໋. ໝໍ້ສອງໝໍ້ ສອງໝໍ້ບໍ່? ຍັງມັນບໍ່ພໍ. ນ້ຳເຊື້ອນ້ຳກໍເພິ່ນມາພີ້ໝົດແລ້ວ. ຮູ້ແລ້ວເຂົາລົງອ່ານກໍຮູ້. ເອົາເພິ່ນມາແລ້ວ. ກິນເລີຍ. ນີ້ ແມ່ນວ່າເຮົາເທາະນ້ຳເຊື້ອເລີຍ ເພີ່ມເຂົ້າລົງ ທາງຢູ່ພຸ້ນໂລດ. ກິນເລີຍກະຖັງນີ້ ຢູ່ໃນນີ້ແຕ່ເກົ່າ. ນີ້ ນີ້ ຖັງໜຶ່ງເຂົາເອົາໄປຕັກ. ຄັນໜ້າບໍ່? ເຮົາກໍເອົາໝໍ້ໄປຄ້າງບາດນີ້ນະພີ່ນ້ອງ ເພາະວ່າຄ້າງແລ້ວເຮີ້ນ້ຳຮ້ອນ. ຊ່ຳເຮັດງານປະຊູເນາະເຮີ້ຍ ຊ່ຳມື້ຢູ່ຫໍ່ເຂົ້າຕົ້ມເລີຍ ເປັດສີ່ໂຕ ນັ້ນ ຊ່ອຍກັນເຮັດພີ່ນ້ອງ ເພາະວ່າຢາກກິນມັນງ່າຍໂດຍເລີຍ. ເປັດຕາກິນເດີ ເປັດຍາມນີ້ມັນໂພດ ມີຊີ້ນເລີຍເນາະ. ບອກເຂົາເຈົ້າມາເຮັດແຕ່ເຫິງ ພີ້ມານຳເຂົາ. ທຸກຄົນ ຄືວ່າເຮົາກໍຟັກແລ້ວລຽບຮ້ອຍແລ້ວເດ້. ໄດ້ສາມ ເນື້ອໝໍ້ກໍມີເດ້ພີ່ນ້ອງ. ໝໍ້ເຮົາໄດ້ຄ້າງໄວ້ແລ້ວນີ້ ເຫັນບໍ່? ອໍ ໂຕ ມັນນ້ອຍເດ້ພີ່ນ້ອງເອີຍ. ຊ່ຳເອັດລະຫວ່ານນະ ເຕັມຊາມໜຶ່ງ. ຢູ່ຄົກນີ້ ເທາະຊິເບິ່ງດູ ເຕັມຊາມບໍ່? ຄົກນີ້ ໂອ້ ພຽບເລີຍພີ່ນ້ອງເອີຍ. ຖືວ່າຈະໂອເຄເລີຍບັດນີ້ນະ. ກໍສຳເລັດລະ. ເປັນແນວໃດ ເກັດເດີ ແຊບບໍ່? ແຊບ. ໂອເຄ. ໂຕນີ້ນະ ໂຕນີ້ນະຄືມະເດີຍເດ້ພີ່ນ້ອງ ມະເດີຍໂຕນີ້ນະ ເຂົາເອີ້ນເດີຍ. ເຮົາຈະເກັດກິນແບບກິນຫຼິ້ນໆໄປນັ້ນນະ. ນ້ຳມີຂະຫຼັງ. ໂຕນີ້ເນາະ ເຮັດສອງໝໍ້. ເຮັດແຈ່ວໄໝເຮີ້ຍ ເຮັດແຈ່ວໄໝ? ຕຳຊິຫຼາຍເດີ ຄັນມີເດີ ຕຳຊິຫຼາຍເດີ. ໝໍ້ແຂວນພີ່ນ້ອງ ບໍ່ມີເຂ່ງເດ້. ເຫັນເນາະ ຄືມັນໄຫຼມາຂ້າງນີ້ເປັນອ່າງເລີຍນະ. ຝົນເຊີ ຂໍເຊີໜ້ອຍເດີ ຫຼາຍເນາະ. ຍັງ ຈັກໜ້ອຍ ຈັກໜ້ອຍ. ໂອ້ຍ ປູນລະ. ປາແດກເດ້ ດິບ ດິບຍັງກິນ ດິບເປັນ ໄດ້ຢູ່ ເພິ່ນງົມກົ້ນ. ນີ້ບໍ່? ນັກເປັນເຂົາຄືປິດໃສ່ເອົາມາ ລົງມາເດີ ລົງມາເດີ. ເຮັງລະພີ່ນ້ອງເອີຍ ບ່າຍ 2 ລະ. ຕອນນີ້ກໍເລີ່ມລະ ທະຍອຍເຮົາລະ. ມາເດີ ມາເດີ ມາເດີ. ເອົາມາ ເອົາມາ ມາ. ສົນພາເຂົ້າ. ກຳລັງຕັກ ຜູ້ກິນກໍກິນ ຍັງໝໍ້ໜຶ່ງ. ຍັງຢູ່ນະ ຄົນມັນຊິໄດ້ເຂົ້າ ມາຮອດຊາມເລີຍເຈົ້າ. ມາທຸກຄົນ ບັດນີ້ເຮົາຊິກິນແລ້ວບັດນີ້. ເຮົາໄດ້ກິນນຳກັນ ຈົນໝົດມີນຳກັນແລ້ວ. ໝໍ້ຍັງເວີຍ ນ້ຳມັນເດີ ລຸກແທ້. ກິນຂ້າວກັບຊ້ຳ ມັນບໍ່ໄດ້ເຕັມເຄື່ອງມາຫຼາຍນະທຸກຄົນ. ຄືວ່າເຮົາກະເຮັດທາງກະແລ້ວແລ້ວນະ ບັດນີ້ນະ ມັນຄ່ຳແລ້ວ ບັດນີ້ຊິເມືອແລ້ວນີ້ ທາງທີ່ເຮົາເຮັດໄດ້ແລ້ວລຽບຮ້ອຍ ບັດນີ້ເຮົາທະຍອຍເມືອ ບັດນີ້ພີ່ນ້ອງເອີຍ. ທຸກຄົນ ຄືວ່າເຮົາໄປເຮັດທາງກະມາຮອດແລ້ວນີ້ ດຽວນີ້ເຮົາກະຮອດບ້ານແລ້ວ. ແລ້ວຄລິບນີ້ຂໍຈົບສ່ຳນີ້ເນາະ ຄລິບໜ້າພົບກັນໃໝ່.